ະຂອງການປະຕິວັດລາວ. ຈົ່ງໝັ້ນຍືນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ ແລະ ມື້ນີ້ກໍເປັນອີກມື້ໜຶ່ງທີ່ສຳຄັນ, ເຊິ່ງລາຍການກໍ່ສ້າງພັກຈະນຳສະເໜີເຫດການການເມືອງທີ່ສຳຄັນຢູ່ພາຍໃນສຳນັກງານຄະນະຈັດຕັ້ງສູນກາງພັກຂອງພວກເຮົາ. ແລະ ມື້ນີ້ລາຍການກໍ່ສ້າງພັກກໍຍິນດີຕ້ອນຮັບນ້ອງໃໝ່ ໄພສານ ຂັນຕິສັກ ເຈົ້າ ເຂົ້າສູ່ສະມາຊິກຄອບຄົວຂອງສື່ກໍ່ສ້າງພັກ ແລະ ເພິ່ນຈະມາຮ່ວມເຮັດວຽກກັບພວກເຮົາ ນັບແຕ່ມື້ນີ້ເປັນຕົ້ນໄປ. ລາຍການກໍ່ສ້າງພັກຂອງພວກເຮົາມື້ນີ້ມີຫຍັງມານຳສະເໜີແດ່ເນາະ ນ້ອງໄພສານ? ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ສຳລັບເນື້ອໃນລາຍການກໍ່ສ້າງພັກໃນມື້ນີ້ ຈະນຳສະເໜີບັນຍາກາດໂດຍລວມຂອງການດຳເນີນກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ແລະ ບາງຄຳເຫັນໂອ້ລົມຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ຄຳໃຫ້ສຳພາດຂອງບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ. ເຈົ້າ, ຕໍ່ໄປຂໍນຳພາບັນດາທ່ານສູ່ການລາຍງານຂ່າວບັນຍາກາດການດຳເນີນຂອງກອງປະຊຸມໃຫຍ່ຄັ້ງນີ້ໄດ້. ໃນວັນທີ 10 ພະຈິກ 2016 ຄະນະຈັດຕັ້ງສູນກາງພັກໄດ້ດຳເນີນກອງປະຊຸມໃຫຍ່ອົງຄະນະພັກຄັ້ງທີ 8 ຂອງຕົນ ເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດໜ້າທີ່ການເມືອງໃນໄລຍະຜ່ານມາ ແລະ ວຽກຈຸດສຸມໃນ 5 ປີຕໍ່ໜ້າ. ເປັນກຽດເຂົ້າຮ່ວມກອງປະຊຸມຄັ້ງນີ້ມີສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ສະຫາຍ ຈັນສີ ໂພສີຄຳ ເລຂາຄະນະພັກຄະນະຈັດຕັ້ງສູນກາງພັກ ປະທານກອງປະຊຸມ, ມີບັນດາສະຫາຍຄະນະພັກຄະນະຈັດຕັ້ງສູນກາງພັກ ແລະ ສະມາຊິກພັກທັງໝົດ 100 ກວ່າສະຫາຍ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງ ແລະ ບົດສຳຫຼວດການນຳພາລວມໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນການສຶກສາອົບຮົມການເມືອງນຳພາແນວຄິດ ແລະ ວຽກງານວິຊາສະເພາະ ກໍຄືການເປັນເສນາທິການໃຫ້ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພະນັກງານ, ຈັດກອງປະຊຸມສຳມະນາວິທະຍາສາດ ປະກອບຄຳເຫັນເຂົ້າໃນການປັບປຸງເນື້ອໃນກົດລະບຽບພັກສະໄໝທີ 10, ສະຫຼຸບຕີລາຄາການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 9, ເປັນເຈົ້າການສົມທົບພາກສ່ວນກ່ຽວຂ້ອງກະກຽມກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແນະນຳຄະນະພັກຂັ້ນຕ່າງໆ ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ກະກຽມ ແລະ ດຳເນີນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ແລະ ໄດ້ຊີ້ນຳວຽກງານໂຄສະນາເຜີຍແຜ່ທິດສະດີ, ພຶດຕິກຳ ແລະ ບົດຮຽນກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພະນັກງານ ໂດຍຜ່ານວາລະສານກໍ່ສ້າງພັກລາຍເດືອນ ແລະ ລາຍການໂທລະພາບກໍ່ສ້າງພັກລາຍສັບປະດາ. ໄດ້ຂຶ້ນແຜນກຳນົດພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງສຳເລັດ 34 ກະຊວງອົງການ ແລະ 17 ແຂວງ, ໜຶ່ງນະຄອນຫຼວງ. ການຄຸ້ມຄອງພະນັກງານລັດຖະກອນໄດ້ປັບປຸງເຂົ້າສູ່ລະບຽບແບບແຜນດີກວ່າເກົ່າ. ພະນັກງານນຳພາຄຸ້ມຄອງຢູ່ຂັ້ນຕ່າງໆ ໄດ້ເປັນຫຼັກແຫຼ່ງນຳພາຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ. ພະນັກງານປະເພດຕ່າງໆ ໄດ້ເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ. ໂຄງປະກອບເພດເຜົ່າ ແລະ ຫັນເປັນໜຸ່ມເພີ່ມຂຶ້ນ. ປັດຈຸບັນທົ່ວປະເທດມີພະນັກງານລັດຖະກອນທັງໝົດ 180,000 ກວ່າຄົນ, ຍິງ 82,000 ຄົນ. ພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງມີ 2,000 ກວ່າຄົນ. ທົ່ວປະເທດມີການຈັດຕັ້ງຮາກຖານພັກທັງໝົດ 19,000 ກວ່າຮາກຖານ, ມີໜ່ວຍພັກທັງໝົດ 17,000 ກວ່າໜ່ວຍ, ໃນນັ້ນມີໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ 10,000 ກວ່າໜ່ວຍ. ສະມາຊິກພັກທົ່ວປະເທດມີ 280,000 ກວ່າສະຫາຍ, ມອບບັດສະມາຊິກພັກສົມບູນແລ້ວ 150,000 ກວ່າສະຫາຍ. ດັ່ງບາງຕອນລາຍງານການເມືອງທີ່ສະເໜີໂດຍສະຫາຍ ວັນໄຊ ພອງສະຫວັນ ຄະນະພັກຄະນະຈັດຕັ້ງສູນກາງພັກຕໍ່ກອງປະຊຸມວ່າ. ຄະນະພັກຄະນະຈັດຕັ້ງສູນກາງພັກໄດ້ຮັບມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ເນື້ອໃນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 9 ເປັນຫົກແຜນງານ 27 ໂຄງການ, ທັງໄດ້ແນະນຳຊຸກຍູ້ຕິດຕາມບັນດາກົມພາຍໃນຄະນະຈັດຕັ້ງສູນກາງພັກ ແລະ ຄະນະພັກແຕ່ລະຂັ້ນຈັດຕັ້ງປະຕິບັດດັ່ງນີ້. ວຽກງານກໍ່ສ້າງພັກ ໄດ້ແນະນຳຊຸກຍູ້ຄະນະພັກແຕ່ລະຂັ້ນເອົາໃຈໃສ່ວຽກງານກໍ່ສ້າງພັກທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາຢ່າງຕໍ່ເນື່ອງ, ເຮັດໃຫ້ລະບົບການຈັດຕັ້ງພັກ ແລະ ຖັນແຖວສະມາຊິກພັກເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດເປັນແກນນຳໃນລະບົບການເມືອງຢູ່ແຕ່ລະຂັ້ນ. ໄດ້ຊຸກຍູ້ຕິດຕາມການກໍ່ສ້າງໜ່ວຍພັກແຂງຮູ້ນຳພາຮອບດ້ານ. ປັດຈຸບັນມີໜ່ວຍພັກແຂງຮູ້ນຳພາຮອບດ້ານທັງໝົດ 10,386 ໜ່ວຍ. ໃນນັ້ນມີຫຼາຍໜ່ວຍພັກໄດ້ເປັນໜ່ວຍພັກແຂງຮູ້ນຳພາຮອບດ້ານຫຼາຍປີຕິດຕໍ່ກັນ. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 281,013 ສະຫາຍ, ຍິງ 63,748 ສະຫາຍ, ທຽບໃສ່ປີ 2011 ເພີ່ມຂຶ້ນ 72,992 ສະຫາຍ. ໄດ້ ໄດ້ຊີ້ນຳການອອກບັດ ແລະ ມອບບັດໃຫ້ສະມາຊິກພັກສົມບູນໄດ້ 153,666 ສະຫາຍ, ຍິງ 29,555 ສະຫາຍ, ກວມ 61.33% ຂອງຈຳນວນສະມາຊິກພັກສົມບູນທັງໝົດໃນທົ່ວປະເທດ. ຈັດຕັ້ງການຝຶກອົບຮົມເລຂາໜ່ວຍພັກນາຍບ້ານໄດ້ 4,063 ສະຫາຍ, ຍິງ 253 ສະຫາຍ. ຊີ້ນຳວຽກງານໂຄສະນາເຜີຍແຜ່ທິດສະດີ, ພຶດຕິກຳກ່ຽວກັບວຽກງານຈັດຕັ້ງກໍ່ສ້າງພັກພັນງານ ໂດຍຜ່ານວາລະສານກໍ່ສ້າງພັກເປັນລາຍເດືອນ, ເຊິ່ງໄດ້ຈັດພິມວາລະສານອອກແຈກຈ່າຍໄດ້ 576,000 ກວ່າຫົວ, ສ້າງລາຍການໂທລະພາບກໍ່ສ້າງພັກລາຍອາທິດໄດ້ 260 ລາຍການ, ສ້າງແຜ່ນຊີດີມູນເຊື້ອ 60 ປີຂອງຄະນະຈັດຕັ້ງສູນກາງພັກ, ສ້າງແຜ່ນພັບປັບປຸງເນື້ອໃນຮູບການໂຄສະນາເພື່ອດຶງດູດຜູ້ຊົມ ແລະ ຜູ້ອ່ານຫຼາຍຂຶ້ນກວ່າເກົ່າ. ວຽກງານພະນັກງານ ເປັນເຈົ້າການແນະນຳປະສານສົມທົບຄະນະພັກແຕ່ລະຂັ້ນ ຂຶ້ນແຜນ ແລະ ປະເມີນຄືນແຜນກຳນົດພະນັກງານນຳພາຄຸ້ມຄອງ, ຂຶ້ນແຜນກຳນົດພະນັກງານທີ່ຂຶ້ນກັບສິດຄຸ້ມຄອງຂອງສູນກາງສຳເລັດ 34 ກະຊວງອົງການ ແລະ 17 ແຂວງ ແລະ ໜຶ່ງນະຄອນຫຼວງ. ມີພະນັກງານເຂົ້າໃນແຜນກຳນົດພະນັກງານທັງໝົດ 3,034 ສະຫາຍ, ຍິງ 565 ສະຫາຍ. ໃນນັ້ນໄດ້ຮັບການເລືອກຕັ້ງເຂົ້າໃນຄະນະພັກຂັ້ນຕ່າງໆ ກວມ 71%, ແຕ່ງຕັ້ງເຂົ້າຮັບຕຳແໜ່ງເບື້ອງລັດກວມ 85%, ຄົ້ນຄວ້າສ້າງນິຕິກຳ ແລະ ເອກະສານຕ່າງໆ ເພື່ອຮັບໃຊ້ໃນວຽກງານປັບປຸງກົດລະບຽບພັກ ແລະ ບຸກຄະລາກອນກອງປະຊຸມໃຫຍ່ຄັ້ງ 10 ຂອງພັກ, ສົມທົບສະພາແຫ່ງຊາດ, ຄົ້ນຄວ້າບຸກຄະລາກອນຂອງສະພາແຫ່ງຊາດຊຸດທີ 8 ແລະ ສະພາຂັ້ນທ້ອງຖິ່ນ, ຄົ້ນຄວ້າປັບປຸງນິຕິກຳກ່ຽວກັບວຽກງານພະນັກງານຈຳນວນໜຶ່ງ, ສົ່ງພະນັກງານນຳພາຄຸ້ມຄອງໄປບຳລຸງໄລຍະສັ້ນ ໄລຍະຍາວ ຢູ່ພາຍໃນ ແລະ ຕ່າງປະເທດ ຈຳນວນ 7,245 ສະຫາຍ, ຍິງ 1,108 ສະຫາຍ. ຈັດຝຶກອົບຮົມວຽກງານນຳພາຄຸ້ມຄອງ ແລະ ບໍລິຫານຂັ້ນບ້ານ ໃຫ້ກຳມະການພັກເມືອງທີ່ບໍ່ແມ່ນລັດຖະກອນ ໄດ້ຈຳນວນ 185 ສະຫາຍ. ຈັດຕັ້ງເຜີຍແຜ່ເຊື່ອມຊຶມນິຕິກຳກ່ຽວກັບວຽກງານປ້ອງກັນພັກພະນັກງານ ໃຫ້ພະນັກງານເລີກແລ່ງໃນທົ່ວປະເທດຈຳນວນ 543 ສະຫາຍ. ການຄຸ້ມຄອງພະນັກງານລັດຖະກອນກໍໄດ້ປັບປຸງເຂົ້າສູ່ລະບຽບແບບແຜນດີກວ່າເກົ່າ ດ້ວຍການນຳໃຊ້ອຸປະກອນທີ່ທັນສະໄໝ, ເຊິ່ງສາມາດກຳໄດ້ຂໍ້ມູນພະນັກງານລັດຖະກອນຊັດເຈນກວ່າເກົ່າ. ການຈັດວາງຊັບຊ້ອນພະນັກງານ ປະຕິບັດໄດ້ຢ່າງຖືກຕ້ອງຕາມຫຼັກການຂັ້ນຕອນ, ມີການປະສານສົມທົບລະຫວ່າງສາຍຕັ້ງສາຍຂວາ. ສະເພາະພະນັກງານຂັ້ນສູນກາງຄຸ້ມຄອງ ໄດ້ແຕ່ງຕັ້ງຍົກຍ້າຍສັບປ່ຽນໜ້າທີ່ ແລະ ບ່ອນປະຈຳການ ມີ 3,061 ເທື່ອຄົນ, ຍິງ 217 ເທື່ອຄົນ. ເວົ້າລວມແລ້ວ, ວຽກງານພະນັກງານໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີປະສິດທິຜົນດີສົມຄວນ. ພະນັກງານນຳພາຄຸ້ມຄອງຂັ້ນຕ່າງໆ ໄດ້ເປັນຫຼັກແຫຼ່ງນຳພາຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ຖັນແຖວພະນັກງານປະເພດຕ່າງໆ ໄດ້ເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ. ໂຄງປະກອບເຖົ້າ ແລະ ຫັນເປັນໜຸ່ມໄດ້ເພີ່ມຂຶ້ນ. ປັດຈຸບັນທົ່ວປະເທດມີພະນັກງານລັດຖະກອນທັງໝົດ 182,473 ສະຫາຍ. ວຽກງານກໍ່ສ້າງພັກພາຍໃນສຳນັກງານຄະນະຈັດຕັ້ງສູນກາງພັກ ໄດ້ປັບປຸງໜ່ວຍພັກຈາກເຈັດໜ່ວຍໃນປີ 2011 ມາເປັນເກົ້າໜ່ວຍໃນປັດຈຸບັນ ແລະ ໄດ້ຊີ້ນຳຊຸກຍູ້ກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານໄດ້ຫ້າໜ່ວຍ, ຊີ້ນຳບັນດາໜ່ວຍພັກດຳເນີນກອງປະຊຸມໃຫຍ່ຂອງຕົນສຳເລັດ ແລະ ຮັບຮອງເອົາຄະນະໜ່ວຍພັກຊຸດໃໝ່ທັງໝົດ 27 ສະຫາຍ, ຍິງຫ້າສະຫາຍ, ຂະຫຍາຍມະຫາຊົນເຂົ້າພັກໄດ້ 42 ສະຫາຍ. ປັດຈຸບັນທົ່ວອົງຄະນະພັກຄະນະຈັດຕັ້ງສູນກາງພັກມີສະມາຊິກພັກທັງໝົດ 132 ສະຫາຍ, ຍິງ 45 ສະຫາຍ, ເປັນສະມາຊິກພັກແຂງ 95 ສະຫາຍ, ອອກບັດມອບບັດໃຫ້ສະມາຊິກພັກສົມບູນສຳເລັດ 100%. ລະບົບການຈັດຕັ້ງໄດ້ຮັບການປັບປຸງໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນຄະນະຈັດຕັ້ງສູນກາງພັກປະກອບມີເກົ້າກົມ ແລະ ທຽບເທົ່າ, ມີ 37 ພະແນກ. ຄຽງຄູ່ກັບການນຳພາສຶກສາອົບຮົມການເມືອງແນວຄິດ, ຄະນະພັກໄດ້ເອົາໃຈໃສ່ປັບປຸງທາງດ້ານການຈັດຕັ້ງ, ເປັນຕົ້ນແມ່ນໄດ້ປັບປຸງຄະນະພັກ ແລະ ໜ່ວຍພັກຈາກເຈັດໜ່ວຍພັກໃນປີ 2011 ມາເປັນເກົ້າໜ່ວຍ, ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດນຳພາປະຕິບັດໜ້າທີ່ການເມືອງຂອງຄະນະພັກຄະນະຈັດຕັ້ງສູນພັກ, ໄດ້ດຳເນີນຊີວິດການເມືອງ, ຕີລາຄາແບ່ງປະເພດສະມາຊິກພັກ, ໜ່ວຍພັກໃນແຕ່ລະປີ, ປັບປຸງພາລະບົດບາດ, ແບ່ງຄວາມຮັບຜິດຊອບ ໃຫ້ຄະນະພັກຊີ້ນຳແຕ່ລະຂົງເຂດວຽກງານ, ຊີ້ນຳບັນດາໜ່ວຍພັກດຳເນີນກອງປະຊຸມໃຫຍ່ສຳເລັດ ແລະ ຮັບຮອງເອົາຄະນະໜ່ວຍພັກຊຸດໃໝ່ທັງໝົດ 27 ສະຫາຍ, ຍິງຫ້າສະຫາຍ. ໄດ້ປັບປຸງແບບແຜນນຳພາ ແລະ ວິທີວຽກຂອງຄະນະພັກໜ່ວຍພັກ ຄືສຳຄັນການປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງງານແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ, ດຳເນີນການຕິຊົມຕົນເອງ ແລະ ຕິຊົມກັນ, ປະຕິບັດລະບອບປະຊຸມຄະນະພັກ, ສະຫຼຸບຕີລາຄາ ວາງແຜນການເຄື່ອນໄຫວວຽກງານປະຈຳປີ, ເດືອນ ແລະ ປະຕິບັດລະບອບການສ່ອງແສງລາຍງານ. ຊີ້ນຳການຈັດຕັ້ງປະຕິບັດຫົກແຜນງານ 27 ໂຄງການຂອງຄະນະຈັດຕັ້ງສູນກາງພັກ ໂດຍຕິດພັນກັບການປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ໄດ້ເອົາໃຈໃສ່ວຽກງານຂະຫຍາຍສະມາຊິກພັກຖືກຕ້ອງຕາມບາດກ້າວຂັ້ນຕອນຂອງການຂະຫຍາຍພັກ. ໃນ 5 ປີຜ່ານມາ ຂະຫຍາຍມະຫາຊົນເຂົ້າພັກໄດ້ທັງໝົດ 42 ສະຫາຍ. ປັດຈຸບັນທົ່ວອົງຄະນະພັກ ຄະນະຈັດຕັ້ງສູນກາງພັກ ມີສະມາຊິກພັກທັງໝົດ 132 ສະຫາຍ, ຍິງ 45 ສະຫາຍ. ອອກບັດ ແລະ ມອບບັດໃຫ້ສະມາຊິກພັກສົມບູນສຳເລັດ 100 ສ່ວນຮ້ອຍ. ຕີລາຄາແບ່ງປະເພດສະມາຊິກພັກໜ່ວຍພັກ ຜ່ານການຕີລາຄາແບ່ງປະເພດ ມີສະມາຊິກພັກແຂງ 95 ສະຫາຍ, ປະເພດກາງ 13 ສະຫາຍ, ປະເພດອ່ອນ ແລະ ເສຍທາດບໍ່ມີ. ວຽກງານພະນັກງານ ໂດຍຍຶດໝັ້ນທັດສະນະຂອງພັກທີ່ວ່າ ພັກກຳອຳນາດ ຕ້ອງກຳພະນັກງານໃຫ້ແໜ້ນ ແລະ ຄຸ້ມຄອງພະນັກງານໃຫ້ດີ. ສະນັ້ນ ຄະນະພັກ ຄະນະຈັດຕັ້ງສູນກາງພັກ ໄດ້ເອົາໃຈໃສ່ຄຸ້ມຄອງ, ນຳໃຊ້ ແລະ ປະຕິບັດນະໂຍບາຍຕໍ່ພະນັກງານລັດຖະກອນໄດ້ດີສົມຄວນ. ຄົ້ນຄວ້າສັບປ່ຽນໝູນວຽນພະນັກງານຂັ້ນຫົວໜ້າກົມ, ຮອງກົມ ແລະ ຂັ້ນພະແນກຈຳນວນໜຶ່ງ. ຄົ້ນຄວ້າສະເໜີແຕ່ງຕັ້ງຫົວໜ້າກົມຫົກສະຫາຍ, ຍິງສອງສະຫາຍ, ຮອງຫົວໜ້າກົມ ແລະ ທຽບເທົ່າ 16 ສະຫາຍ, ຍິງສາມສະຫາຍ, ຫົວໜ້າພະແນກ 33 ສະຫາຍ, ຍິງ 11 ສະຫາຍ, ຮອງຫົວໜ້າພະແນກ 45 ສະຫາຍ, ຍິງ 17 ສະຫາຍ. ໃນ 5 ປີຜ່ານມາ ໄດ້ຄົ້ນຄວ້າສອບເສັງຄັດເລືອກເອົາລັດຖະກອນໃໝ່ໄດ້ທັງໝົດ 100 ສະຫາຍ, ຍິງ 37 ສະຫາຍ. ປັດຈຸບັນພະນັກງານລັດຖະກອນທັງໝົດທີ່ຂຶ້ນກັບຄະນະຈັດຕັ້ງສູນກາງພັກມີ 205 ສະຫາຍ, ຍິງ 76 ສະຫາຍ. ຄຽງຄູ່ຜົນສຳເລັດດັ່ງກ່າວ ກໍຍັງມີດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ປັບປຸງແກ້ໄຂ, ເປັນຕົ້ນ ການສຶກສາອົບຮົມການເມືອງແນວຄິດຍັງບໍ່ທັນເລິກເຊິ່ງ ແລະ ຕໍ່ເນື່ອງ, ການກຳສະພາບແນວຄິດຂອງພະນັກງານບໍ່ທັນແໜ້ນ ແລະ ບໍ່ທັນຕິດພັນກັບການແກ້ໄຂບັນຫາຕົວຈິງ. ພະນັກງານລັດຖະກອນຈຳນວນໜຶ່ງບໍ່ທັນເປັນເຈົ້າການຄົ້ນຄວ້າຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງ, ບໍ່ມັກອ່ານ, ບໍ່ມັກຄົ້ນຄວ້າ, ຈຶ່ງເຮັດໃຫ້ຄວາມຮູ້ຄວາມສາມາດ ແລະ ປະສົບການໃນວຽກງານພັກພະນັກງານຍັງມີດ້ານຈຳກັດ. ການນຳພາກໍ່ສ້າງໜ່ວຍພັກແຂງຮຸນນຳພາຮອບດ້ານບໍ່ຕໍ່ເນື່ອງ, ບໍ່ບັນລຸຕາມຄາດໝາຍທີ່ວາງໄວ້. ເພື່ອສືບຕໍ່ນຳພາໜ້າທີ່ການເມືອງຂອງຕົນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່ເກົ້າສະຫາຍ ຈາກຜູ້ສະໝັກ 12 ສະຫາຍ. ກອງປະຊຸມຄັ້ງປະຖົມມະເລີກຄະນະພັກຊຸດໃໝ່ ໄດ້ເປັນເອກະພາບກັນເລືອກຕັ້ງເອົາຄະນະປະຈຳສາມສະຫາຍ ແລະ ເປັນເອກະພາບກັນເລືອກເອົາສະຫາຍ ຈັນສີ ໂພສີຄຳ ເປັນເລຂາຄະນະພັກຄະນະຈັດຕັ້ງສູນກາງພັກຊຸດໃໝ່, ສະຫາຍ ວັນໄຊ ພອງສະຫວັນ ເປັນຮອງເລຂາ ແລະ ສະຫາຍ ທອງຈັນ ໂຂງພູມຄຳ ເປັນປະທານກວດກາ. ໃນໂອກາດເຂົ້າຮ່ວມກອງປະຊຸມທີ່ມີຄວາມໝາຍສຳຄັນນີ້, ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ເອົາໃຈໃສ່ວຽກຈຸດສຸມໃນການເປັນເສນາທິການໃຫ້ກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ຕາມພາລະບົດບາດຂອງຕົນ. ສະຫາຍມີຄວາມເຊື່ອໝັ້ນວ່າ ມະຕິກອງປະຊຸມຄັ້ງນີ້ຈະໄດ້ຮັບການຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງດ້ວຍບາດກ້າວບຸກທະລຸທີ່ຕັ້ງໜ້າ, ສືບຕໍ່ສ້າງພັກເຮົາໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ພ້ອມດຽວກັນນັ້ນ, ໃນວັນທີ 11 ພະຈິກ 2016 ຫຼັງຈາກສຳເລັດກອງປະຊຸມໃຫຍ່ອົງຄະນະພັກຄັ້ງນີ້ແລ້ວ, ຍັງໄດ້ຈັດພິທີຍ້ອງຍໍຜົນງານ 5 ປີໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ. ໃນນີ້ມີຜູ້ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ 11 ສະຫາຍ, ຊັ້ນສອງ 19 ສະຫາຍ, ຊັ້ນສາມ 27 ສະຫາຍ, ຫຼຽນກາແຮງງານ 32 ສະຫາຍ, ໃບຍ້ອງຍໍລັດຖະບານ 51 ສະຫາຍ ແລະ ໃບຍ້ອງຍໍຄະນະຈັດຕັ້ງສູນກາງພັກ 36 ສະຫາຍ. ໃຫ້ກຽດປະດັບຫຼຽນໄຊແຮງງານຊັ້ນໜຶ່ງ ໂດຍສະຫາຍ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ແລະ ໃຫ້ກຽດມອບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ, ຫຼຽນກາແຮງງານ ແລະ ໃບຍ້ອງຍໍໂດຍຄະນະພັກ, ຄະນະຈັດຕັ້ງສູນກາງພັກ. ໃນໂອກາດເຂົ້າຮ່ວມພິທີດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ຍັງໄດ້ມີຄຳເຫັນໂອ້ລົມຊີ້ນຳໃຫ້ທຸກສະຫາຍທີ່ໄດ້ຮັບການຍ້ອງຍໍຄັ້ງນີ້ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້ໃຫ້ດີຂຶ້ນໄປເລື້ອຍໆ, ພ້ອມກັນສຸມທຸກສະຕິປັນຍາ, ເຫື່ອແຮງ ແລະ ຄວາມຮູ້ຄວາມສາມາດທີ່ຕົນມີເຂົ້າໃສ່ການປະຕິບັດໜ້າທີ່ວຽກງານອັນມີກຽດສະຫງ່າທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້ໃນໄລຍະໃໝ່ນີ້ ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມຜ່ານໄປຫວ່າງກີ້ ກໍຄືບັນຍາກາດໂດຍລວມຂອງການດຳເນີນກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ແລະ ພິທີຍ້ອງຍໍຜົນງານ 5 ປີ ພາຍໃນສຳນັກງານຄະນະຈັດຕັ້ງສູນກາງພັກພວກເຮົາ ທີ່ລາຍການກໍ່ສ້າງພັກນຳສະເໜີຕໍ່ບັນດາທ່ານ. ເຈົ້າ, ຕໍ່ໄປພວກເຮົາຈະນຳສະເໜີບາງຕອນຄຳເຫັນໂອ້ລົມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕໍ່ກອງປະຊຸມ. ເຈົ້າ. ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ໃນໂອກາດອັນມີຄວາມໝາຍສຳຄັນນີ້, ຕາງໜ້າໃຫ້ກົມການເມືອງ ຄະນະເລຂາທິການສູນກາງພັກ ກໍຄືໃນນາມສ່ວນຕົວ ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມສຳຂ່າວອັນອົບອຸ່ນ, ຄວາມເຊື່ອໝັ້ນອັນໜັກແໜ້ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ມາຍັງບັນດາສະຫາຍການນຳ, ແຂກທີ່ມີກຽດ, ພະນັກງານອາວຸໂສບຳນານ ແລະ ຜູ້ແທນກອງປະຊຸມໃຫຍ່ ກໍຄືພະນັກງານລັດຖະກອນຂອງຄະນະຈັດຕັ້ງສູນກາງທຸກທົ່ວໜ້າ ມາ ນະ ໂອກາດນີ້ດ້ວຍ. ບັນດາສະຫາຍທີ່ຮັກແພງ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ວຽກງານຈັດຕັ້ງກໍ່ສ້າງພັກ, ກໍ່ສ້າງພະນັກງານ ເປັນວຽກງານທີ່ສຳຄັນຍິ່ງ, ຊຶ່ງພັກເຮົາຍາມໃດກໍຖືເປັນວຽກງານທີ່ຕັດສິນໄຊຊະນະ ຫຼື ປະລາໄຊແຫ່ງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ໜ້າທີ່ການເມືອງຂອງພັກໃນແຕ່ລະໄລຍະ, ເພື່ອເປັນທິດທາງໃຫ້ບັນດາສະຫາຍໄດ້ສຶກສາຄົ້ນຄວ້າ. ຂ້າພະເຈົ້າຂໍມີບາງຄຳເຫັນນຳບັນດາສະຫາຍຄືດັ່ງນີ້. ອັນທີໜຶ່ງ, ຄະນະພັກ, ຄະນະຈັດຕັ້ງສູນກາງພັກນີ້ ຖືສຳຄັນ ແລະ ເປັນເຈົ້າການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ໃນຄວາມຮັບຜິດຊອບຂອງຕົນ ໃຫ້ເລິກເຊິ່ງເຖິງຖອງ ເພື່ອສ້າງທັດສະນະຫຼັກໝັ້ນການເມືອງ, ຄຸນສົມບັດ, ສິນທຳປະຕິວັດ, ຈັນຍາບັນ, ຈັນຍາທຳຂອງພະນັກງານຈັດຕັ້ງຢ່າງຖືກຕ້ອງ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເຕົ້າໂຮມຄວາມສາມັກຄີ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນຟົດຟື້ນແຂງແຮງກວ່າເກົ່າ. ອັນນັ້ນບັນຫາທີໜຶ່ງ ຂ້າພະເຈົ້າຢາກເວົ້າ. ບັນຫາທີສອງ ເອົາໃຈໃສ່ໃຫ້ແຂງແຮງກວ່າເກົ່າຕໍ່ການປັບປຸງຍົກສູງຄຸນນະພາບຂອງບັນດາໜ່ວຍພັກ ແລະ ສະມາຊິກພັກທີ່ຂຶ້ນກັບ, ຖືສຳຄັນຕໍ່ການຄັດເລືອກເປົ້າໝາຍ, ຂະຫຍາຍເຂົ້າພັກ, ການກໍ່ສ້າງບຳລຸງຍົກລະດັບການຄຸ້ມຄອງການເຄື່ອນໄຫວຂອງສະມາຊິກພັກ, ພ້ອມທັງເຂັ້ມງວດທາງດ້ານວິໄນຕາມກົດລະບຽບຂອງພັກທີ່ກຳນົດໄວ້. ອັນນັ້ນບັນຫາທີສອງ. ບັນຫາທີສາມ ແມ່ນເພີ່ມທະວີເຄົາລົບປະຕິບັດຫຼັກການເຮັດວຽກຂອງພັກນີ້ລະ ເປັນຕົ້ນແມ່ນລະບອບປະຊຸມຄະນະປະຈຳ, ລະບອບປະຊຸມຄະນະພັກ ເພື່ອຄົ້ນຄວ້າຕົກລົງບັນຫາສຳຄັນຕ່າງໆໃຫ້ທັນເວລາ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ເພີ່ມທະວີການຕິດຕາມ, ກວດກາ, ປະເມີນຜົນການຈັດຕັ້ງປະຕິບັດເນື້ອໃນວຽກງານທີ່ວາງອອກໃນແຕ່ລະໄລຍະໃຫ້ເປັນປົກກະຕິ. ພ້ອມກັນນັ້ນກໍຕ້ອງໄດ້ເອົາໃຈໃສ່ສ້າງເງື່ອນໄຂ, ສ້າງໂອກາດໃຫ້ແກ່ພະນັກງານ, ສະມາຊິກພັກ ແລະ ບັນດາອົງການຈັດຕັ້ງມະຫາຊົນ ໄດ້ມີສ່ວນຮ່ວມເຂົ້າໃນການປະກອບຄວາມຄິດຄວາມເຫັນຕໍ່ການຊີ້ນຳນຳພາຂອງຄະນະພັກ ແລະ ເຂົ້າຮ່ວມໃນການເຄື່ອນໄຫວຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ ໃຫ້ປາກົດຜົນເປັນຈິງ. ອັນໜຶ່ງອີກ ແມ່ນເອົາໃຈໃສ່ກໍ່ສ້າງຈັນຍາບັນນີ້ແຫຼະ ຂອງພະນັກງານຈັດຕັ້ງ. ພະນັກງານຈັດຕັ້ງຕ້ອງແມ່ນຜູ້ທີ່ມີສາຍຕາການເມືອງທີ່ແຫຼມຄົມຫັ້ນແຫຼະ, ມີທັດສະນະຊົນຊັ້ນຖືກຕ້ອງ, ມີຄວາມຊື່ສັດບໍລິສຸດທ່ຽງທຳ, ມີລະດັບຄວາມຮູ້ຄວາມສາມາດ, ມີປະສົບການທີ່ແນ່ນອນ, ສາມາດກຳແໜ້ນສະພາວະຄວາມເປັນຈິງທາງດ້ານເສດຖະກິດສັງຄົມ, ກຳແໜ້ນແນວທາງຍຸດທະສາດລວມຂອງພັກ ກໍຄືຂະແໜງການ ແລະ ທ້ອງຖິ່ນຕົນ, ເພື່ອກຳນົດທິດທາງໃນການກໍ່ສ້າງ ແລະ ຈັດວາງພະນັກງານໃຫ້ໄປຕາມຍຸດທະສາດຂອງການພັດທະນາເສດຖະກິດສັງຄົມທີ່ພັກເຮົາໄດ້ວາງໄວ້. ຍາມໃດກໍຕ້ອງເປັນຜູ້ທີ່ເຂົ້າໃຈສະພາບທຸກດ້ານຂອງພະນັກງານຢ່າງລະອຽດຈະແຈ້ງກວ່າຜູ້ອື່ນ, ນັບແຕ່ການກຳທາງດ້ານຈຳນວນພະນັກງານ ໄປເຖິງຄຸນສົມບັດ, ຄວາມສາມາດ, ພອນສະຫວັນ, ອາຍຸກະສຽນ, ລະດັບໃນທຸກດ້ານ, ຈຸດດີຈຸດອ່ອນ, ສຸຂະພາບ, ອຸປະນິໄສ, ແບບແຜນ, ແນວຄິດຈິດໃຈ, ຄວາມມຸ່ງມາດປາດຖະໜາ, ສະພາບແວດລ້ອມຂອງຄອບຄົວ, ຂະບວນວິວັດແຫ່ງການຝຶກຝົນຫຼໍ່ຫຼອມ, ການເຕີບໃຫຍ່ຂະຫຍາຍຕົວ ແລະ ຄວາມອາດສາມາດບຸກບືນຂຶ້ນ ກໍຄືທ່າຂະຫຍາຍຕົວຂອງພະນັກງານທຸກລະດັບ, ເປັນຕົ້ນແມ່ນພະນັກງານນຳພາ, ຄຸ້ມຄອງຢູ່ແຕ່ລະຂັ້ນ. ຢາກເຮັດໄດ້ຄືແນວນັ້ນ, ຕ້ອງເອົາໃຈໃສ່ກ່ຽວກັບວຽກງານພະນັກງານ, ກຳແໜ້ນເງື່ອນໄຂມາດຕະຖານລວມຂອງພະນັກງານ ແລະ ເງື່ອນໄຂມາດຕະຖານສະເພາະຂອງແຕ່ລະປະເພດພະນັກງານ, ເພື່ອເລືອກເຟັ້ນ, ບຳລຸງ, ກໍ່ສ້າງ ແລະ ສັບຊອດນຳໃຊ້ຖືກຕາມເງື່ອນໄຂມາດຕະຖານທີ່ກຳນົດໄວ້. ອັນນັ້ນລະບັນຫາທີສີ່. ບັນຫາທີຫ້ານີ້ ຢາກໃຫ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຕົນນະ, ຊຸກຍູ້ຄະນະພັກຂັ້ນຕ່າງໆ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກເວົ້າລວມ, ເວົ້າສະເພາະແມ່ນມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ໃຫ້ປາກົດຜົນເປັນຈິງ. ຕ້ອງຫັນເອົາວຽກງານຈັດຕັ້ງຕິດແໜ້ນກັບຮາກຖານ. ເຮັດແນວໃດຕ້ອງເຮັດໃຫ້ປະຊາຊົນບັນດາເຜົ່ານີ້ຫຼຸດພົ້ນອອກຈາກຄວາມທຸກຍາກ, ກ້າວໄປເຖິງການສ້າງບ້ານພັດທະນາ ທີ່ກົມການເມືອງ ຄະນະເລຂາທິການສູນກາງພັກໄດ້ກຳນົດໄວ້. ສ້າງກົນໄກຫັນປ່ຽນແບບບຸກທະລຸຫັ້ນແຫຼະ ໃນການປະຕິບັດພາລະບົດບາດເປັນເສນາທິການໃຫ້ກົມການເມືອງ ຄະນະເລຂາທິການສູນກາງພັກ ກ່ຽວກັບວຽກງານກໍ່ສ້າງພັກ, ກໍ່ສ້າງພະນັກງານ, ວຽກງານກົງຈັກການຈັດຕັ້ງ ໃຫ້ມີການຫັນປ່ຽນ. ສະເພາະໜ້ານີ້ແມ່ນພວກສະຫາຍກໍຕ້ອງໄດ້ເອົາໃຈໃສ່ ເລີ່ມແຕ່ຫົວທີໂລດລະ ໃນການກຳແໜ້ນສະພາບຄະນະພັກ ແລະ ພະນັກງານຫົວຈັກຫຼັກແຫຼ່ງຢູ່ຂັ້ນຕ່າງໆ, ນັບທັງບັນດາສະຫາຍທີ່ເປັນກຳມະການສູນກາງ ແລະ ເລຂາຄະນະພັກກະຊວງ, ອົງການ ແລະ ທ້ອງຖິ່ນຕ່າງໆ ເພື່ອຕີລາຄາແບ່ງປະເພດແຕ່ລະສະຫາຍໃຫ້ຖືກຕ້ອງຊັດເຈນ, ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ອົງຄະນະພັກແຕ່ລະຂັ້ນ ແລະ ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ອັນໜຶ່ງອີກ ເອົາໃຈໃສ່ກໍ່ສ້າງຄຸ້ມຄອງນຳໃຊ້ພະນັກງານໃຫ້ມີຄຸນນະພາບໃໝ່ ແລະ ຂຶ້ນແຜນກຳນົດພະນັກງານ, ຕິດຕາມ, ກວດກາ ແລະ ປະເມີນຜົນພະນັກງານເປັນປົກກະຕິ, ຖືເອົາແຜນກຳນົດພະນັກງານເປັນພື້ນຖານໃຫ້ແກ່ການກໍ່ສ້າງບຳລຸງພະນັກງານ, ສ້າງຖັນແຖວພະນັກງານຕາມທິດຫັນເປັນໜຸ່ມເທື່ອລະກ້າວ, ຮັບປະກັນທາງດ້ານຄຸນທາດການເມືອງໃຫ້ມີຄວາມໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ພັກ, ມີນ້ຳໃຈຮັບໃຊ້ຊາດ, ຮັບໃຊ້ປະຊາຊົນ ດ້ວຍຄວາມບໍລິສຸດໃຈ, ມີຄວາມຮູ້ຄວາມສາມາດ ສົມຄູ່ກັບຕຳແໜ່ງງານ, ໜ້າທີ່ຮັບຜິດຊອບ, ຫັນການຄຸ້ມຄອງພະນັກງານສະມາຊິກພັກໃຫ້ເປັນລະບົບ, ເອກະພາບ, ທັນສະໄໝ, ດຳເນີນການຕີລາຄາແບ່ງປະເພດພະນັກງານໃຫ້ເປັນປົກກະຕິ, ເຂັ້ມງວດ ບົນພື້ນຖານມາດຕະຖານພະນັກງານແຕ່ລະປະເພດ ແລະ ປະສິດທິຜົນຂອງການປະຕິບັດໜ້າທີ່ວຽກງານ, ຮັບປະກັນຄວາມໂປ່ງໃສ, ທ່ຽງທຳ, ຮັບປະກັນບັນດານະໂຍບາຍຕໍ່ພະນັກງານໃຫ້ຖືກຕ້ອງຕາມນະໂຍບາຍລວມຂອງພັກຂອງລັດ ແລະ ເໝາະສົມກັບຄວາມສາມາດຕົວຈິງຂອງພວກເຮົາໃນແຕ່ລະໄລຍະ. ອັນໜຶ່ງອີກ, ກອງປະຊຸມໃຫຍ່ຄັ້ງນີ້ ບັນດາສະຫາຍກໍໄດ້ເລືອກເອົາຄະນະບໍລິຫານງານຊຸດໃໝ່ແລ້ວ ເພື່ອເປັນຫຼັກເປັນແຫຼ່ງນຳພາອົງຄະນະພັກ, ຄະນະຈັດຕັ້ງໃນຊຸມປີຕໍ່ໜ້າ, ເຊິ່ງບັນດາສະຫາຍໄດ້ຮັບການເລືອກຕັ້ງລ້ວນແຕ່ຜູ້ມີມາດຖານ, ມີເງື່ອນໄຂຄົບຖ້ວນ ແລະ ໄດ້ຮັບການເຊື່ອໝັ້ນ ແລະ ໄວ້ວາງໃຈຈາກສະມາຊິກພັກ, ພະນັກງານ. ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາສະຫາຍໃນຄະນະພັກຊຸດໃໝ່ ຈົ່ງເສີມຂະຫຍາຍມູນເຊື້ອອັນດີງາມຂອງຄະນະພັກຊຸດກ່ອນ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເປັນໃຈກາງ, ເຕົ້າໂຮມຄວາມສາມັກຄີ, ເຕົ້າໂຮມກຳລັງແຮງ, ເຕົ້າໂຮມສະຕິປັນຍາຂອງມະຫາຊົນ ໃຫ້ເປັນກຳລັງແຮງໃນການນຳພາຂອງອົງຄະນະພັກ. ເອົາໃຈໃສ່ປັບປຸງແບບແຜນນຳພາ ແລະ ວິທີເຮັດວຽກຂອງຄະນະພັກຊຸດໃໝ່ໃຫ້ຖືກຕ້ອງຕາມກົດລະບຽບຂອງພັກ. ເຮັດວຽກຢ່າງເອົາການເອົາງານ, ເຮັດແທ້ທຳຈິງ, ຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ເຮັດວຽກຕິດແທດກັບຕົວຈິງ, ເຮັດວຽກມີແຜນການ, ມີໂຄງການລະອຽດຈະແຈ້ງ, ມີຈຸດສຸມ, ມີການຕິດຕາມກວດກາ ແລະ ສະຫຼຸບຕໍ່ຕອນບົດຮຽນຢ່າງເປັນປະຈຳ. ດຳເນີນຊີວິດການເມືອງ, ຕິຊົມຕົນເອງ, ຕິຊົມກັນໃຫ້ເຂັ້ມງວດຕາມຫຼັກການຂອງພັກ. ບັນຫາສຳຄັນ, ບັນດາສະຫາຍໃນຄະນະພັກຊຸດໃໝ່ ຕ້ອງເປັນແບບຢ່າງນຳໜ້າໃນການເຮັດວຽກງານ ກໍຄືການດຳລົງຊີວິດທີ່ປອດໃສຂາວສະອາດ, ດຸໝັ່ນ, ຄົ້ນຄວ້າຮ່ຳຮຽນ, ບໍ່ອາດຍາສິດຫັ້ນແຫຼະ, ຕ້ານພະຍາດຄັບແຄບພັກພວກ, ຈຸ້ມເຈື້ອເຊື້ອສາຍ, ທ້ອງຖິ່ນນິຍົມ, ເບິ່ງບັນຫາບໍ່ພາວະວິໄສ ແລະ ບໍ່ແທກຕົວຈິງ. ອັນນີ້ຕ້ອງໄດ້ເອົາໃຈໃສ່. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມຜ່ານໄປ ຄືບາງເນື້ອໃນສຳຄັນ ຄຳເຫັນໂອ້ລົມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕໍ່ກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ເຊິ່ງຄຳເຫັນໂອ້ລົມຂອງສະຫາຍ ມີຄວາມໝາຍຄວາມສຳຄັນຕໍ່ການດຳເນີນວຽກງານກໍ່ສ້າງພັກພະນັກງານ ພາຍໃນສຳນັກງານຄະນະຈັດຕັ້ງສູນກາງພັກພວກເຮົາ. ເຈົ້າ, ແມ່ນແລ້ວ, ໂດຍສະເພາະແມ່ນຄະນະພັກຄະນະນຳຊຸດໃໝ່ ຈະຕ້ອງໄດ້ເອົາໃຈໃສ່ ແລະ ນຳເອົາຄຳເຫັນໂອ້ລົມດັ່ງກ່າວເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະສະໄໝ 5 ປີຕໍ່ໜ້າ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປພວກເຮົາຍັງມີການສຳພາດຄວາມຮູ້ສຶກຂອງບາງຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ນຳສະເໜີຕໍ່ບັນດາທ່ານ. ເຈົ້າ, ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ເຈົ້າ, ກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຂອງພວກເຮົາໃນຄັ້ງນີ້ ມີຄວາມໝາຍສຳຄັນແນວໃດຕໍ່ວຽກງານກໍ່ສ້າງພັກ, ໂດຍສະເພາະແມ່ນກົມທີ່ເປັນເສນາທິການໃນຄວາມຮັບຜິດຊອບຂອງສະຫາຍ? ເຈົ້າ, ຂໍຂອບໃຈນຳວາລະສານກໍ່ສ້າງພັກທີ່ສ້າງເງື່ອນໄຂໃຫ້ຂ້າພະເຈົ້າໄດ້ມີຄຳເຫັນກ່ຽວກັບຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ສະມາຊິກພັກ ຂອງອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ໃນນາມກົມກໍ່ສ້າງພັກທີ່ເປັນເສນາທິການໃຫ້ແກ່ຄະນະພັກຄະນະຈັດຕັ້ງສູນກາງພັກ. ໃນກອງປະຊຸມຄັ້ງນີ້ກໍເຫັນວ່າມີຄວາມໝາຍຄວາມສຳຄັນຫຼາຍ, ກໍເພາະວ່າໃນກອງປະຊຸມຄັ້ງນີ້ກໍໄດ້ສະຫຼຸບຕີລາຄາກວດກາຄືນຢູ່ໃນສອງບັນຫາໃຫຍ່. ບັນຫາທີໜຶ່ງ ກໍແມ່ນກ່ຽວກັບການນຳພາຂອງຄະນະພັກຄະນະຈັດຕັ້ງສູນກາງພັກ, ກ່ຽວກັບການນຳພາຢູ່ພາຍໃນຄະນະຈັດຕັ້ງສູນກາງພັກ, ໂດຍສະເພາະວຽກງານກໍ່ສ້າງພັກນີ້ ຄະນະພັກຄະນະຈັດຕັ້ງສູນກາງພັກກໍໄດ້ເອົາໃຈໃສ່ໃນການສຶກສາອົບຮົມສະມາຊິກພັກ ທີ່ເປັນພະນັກງານລັດຖະກອນ ໃຫ້ມີຄວາມໜັກແໜ້ນ, ມີຄວາມເຂັ້ມແຂງ. ພ້ອມກັນນັ້ນກໍໄດ້ຕິດພັນກັບການປັບປຸງການຈັດຕັ້ງຮາກຖານພັກ, ການກໍ່ສ້າງໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານ. ຊຶ່ງໃນປັດຈຸບັນນີ້ ຢູ່ພາຍໃນຄະນະຈັດຕັ້ງສູນກາງພັກພວກເຮົາກໍໄດ້ສ້າງເປັນໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານໄດ້ຫ້າໜ່ວຍເນາະ. ອັນນັ້ນເປັນວຽກທີໜຶ່ງ. ວຽກທີສອງ ໄດ້ຕິດຕາມໃນການກໍ່ສ້າງສະມາຊິກພັກ, ຂະຫຍາຍສະມາຊິກພັກ ຊຶ່ງເປັນວຽກງານໜຶ່ງທີ່ສຳຄັນ. ຄະນະພັກຄະນະຈັດຕັ້ງສູນກາງພັກກໍໄດ້ເອົາໃຈໃສ່ຊີ້ນຳບັນດາໜ່ວຍພັກຕ່າງໆ ເອົາໃນການຂະຫຍາຍສະມາຊິກພັກໃຫ້ໄດ້ຫຼາຍ ທາງດ້ານຈຳນວນ ແລະ ຄຸນນະພາບ ເພື່ອເປັນກຳລັງແຮງໃຫ້ແກ່ຄະນະພັກຄະນະຈັດຕັ້ງສູນກາງພັກ ໃນການປະຕິບັດໜ້າທີ່ການເມືອງ, ຊຶ່ງໃນໄລຍະຜ່ານມານີ້ກໍເຫັນວ່າໄດ້ຫຼາຍພໍສົມຄວນ ແລະ ເພີ່ມກຳລັງແຮງໃຫ້ແກ່ການຈັດຕັ້ງ, ຊຶ່ງມາຮອດປັດຈຸບັນນີ້ສາມາດຂະຫຍາຍໄດ້ 42 ສະຫາຍ, ຍິງແປດສະຫາຍ. ແລະ ມາຮອດປັດຈຸບັນນີ້ ທົ່ວອົງຄະນະພັກຄະນະຈັດຕັ້ງສູນກາງພັກເຮົາ ກໍມີສະມາຊິກພັກທັງໝົດ 132 ສະຫາຍ, ຍິງ 48 ສະຫາຍ, ກໍຖືວ່າໃຫຍ່ພໍສົມຄວນເນາະ. ວຽກບັນຫາທີສອງ ຄະນະພັກຄະນະຈັດຕັ້ງສູນກາງພັກ ໃນນາມທີ່ເປັນເສນາທິການໃຫ້ແກ່ກົມການເມືອງ ແລະ ຄະນະເລຂາທິການສູນກາງພັກ ກໍໄດ້ສະຫຼຸບຕີລາຄາຄືນວຽກງານທີ່ໄດ້ນຳພາໃນຜ່ານມາ. ຕົ້ນຕໍແມ່ນການປັບປຸງນິຕິກຳຕ່າງໆ ກ່ຽວກັບວຽກງານກໍ່ສ້າງພັກ, ໂດຍສະເພາະແມ່ນວຽກງານນິຕິກຳກ່ຽວກັບການຂະຫຍາຍສະມາຊິກພັກ ແລະ ນິຕິກຳກ່ຽວກັບການສ້າງຮາກຖານພັກ. ນີ້ກໍໄດ້ແນະນຳຄືນບາງບັນຫາທີ່ເຫັນວ່າມີຄວາມຈຳເປັນ. ບັນຫາທີສາມນີ້ກໍນິຕິກຳກ່ຽວກັບການອອກບັດ ມອບບັດສະມາຊິກພັກ, ຊຶ່ງເປັນວຽກໃໝ່ທີ່ໄດ້ເກີດຂຶ້ນຢູ່ໃນສະໄໝກອງປະຊຸມຄັ້ງທີ 9 ຂອງພັກ ໄດ້ຈັດຕັ້ງປະຕິບັດເນາະ. ບັນຫາສຸດທ້າຍກໍແມ່ນນິຕິກຳກ່ຽວກັບການຕີລາຄາແບ່ງປະເພດ ການຄຸ້ມຄອງການຍົກຍ້າຍ. ອັນນີ້ກອງປະຊຸມກໍໄດ້ສະຫຼຸບຄືນ ໃນການເປັນເສນາທິການໃຫ້ແກ່ກົມການເມືອງ ກໍຄືຄະນະເລຂາທິການສູນກາງພັກ. ອັນທີສອງນີ້ ຄະນະພັກຄະນະຈັດຕັ້ງໃນກອງປະຊຸມຄັ້ງນີ້ກໍໄດ້ວາງຄາດໝາຍສູ້ຊົນຈັດຕັ້ງປະຕິບັດໃນຕໍ່ໜ້າ. ອັນຕົ້ນຕໍນີ້ແມ່ນກ່ຽວກັບສະເພາະຢູ່ພາຍໃນ ແມ່ນໄດ້ສືບຕໍ່ສຶກສາອົບຮົມສະມາຊິກພັກທີ່ເປັນພະນັກງານລັດຖະກອນ ໃຫ້ສາມາດເປັນແກນນຳ ຫຼືວ່ານຳພາເຮັດໜ້າທີ່ວິຊາສະເພາະໃຫ້ສຳເລັດ. ອັນທີສອງກໍສູ້ຊົນຂະຫຍາຍສະມາຊິກພັກໃຫ້ໄດ້ 40% ຂອງຈຳນວນມະຫາຊົນຢູ່ພາຍໃນຄະນະຈັດຕັ້ງສູນກາງພັກ. ອັນນັ້ນເປັນວຽກພາຍໃນເນາະ. ອັນໜຶ່ງອີກກໍແມ່ນວຽກການປັບປຸງການຈັດຕັ້ງຮາກຖານພັກ, ການສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ. ອັນນັ້ນກໍເປັນວຽກໜຶ່ງທີ່ສຳຄັນ ແລະ ຄາດໝາຍຂອງບົດລາຍງານການເມືອງໄດ້ກຳນົດໄວ້ວ່າ ຈະສ້າງຢູ່ໃນຄະນະຈັດຕັ້ງນີ້ໃຫ້ໄດ້ 60% ຂອງຈຳນວນໜ່ວຍພັກເນາະ. ອັນນັ້ນກໍເປັນວຽກໜຶ່ງທີ່ສຳຄັນ. ອັນທີສອງ ວຽກທີ່ເປັນເສນາທິການໃຫ້ແກ່ກົມການເມືອງ ແມ່ນຈະໄດ້ນຳພາປັບປຸງຄືນບາງນິຕິກຳ ກ່ຽວກັບວຽກງານກໍ່ສ້າງພັກນີ້ ໂດຍສະເພາະວຽກງານຂະຫຍາຍ ເພື່ອໃຫ້ເຂົ້າກັບກົດລະບຽບກອງປະຊຸມໃຫຍ່ຄັ້ງທີ 10. ອັນວຽກອັນໃໝ່ອັນໜຶ່ງກໍແມ່ນຄົ້ນຄວ້າຄຳສັ່ງຂອງກົມການເມືອງກ່ຽວກັບນິຕິກຳສ້າງໜ່ວຍພັກປອດໃສ ໜັກແໜ້ນ ເຂັ້ມແຂງ. ອັນນັ້ນເຫັນວ່າເປັນວຽກທີ່ໃໝ່ ທີ່ທາງຄະນະຈັດຕັ້ງສູນກາງພັກຈະໄດ້ແນະນຳ ຊີ້ນຳໃຫ້ກົມວິຊາການນີ້ຄົ້ນຄວ້າໃຫ້ໄດ້ອອກໄວເນາະ. ອັນນີ້ກໍເປັນວຽກງານໜຶ່ງ ເຫັນວ່າໃນກອງປະຊຸມຄັ້ງນີ້ ເຫັນວ່າມີຄວາມໝາຍຄວາມສຳຄັນຫຼາຍ. ຂ້າພະເຈົ້າໃນນາມກົມວິຊາການ ກໍຂໍຂອບອົກຂອບໃຈໃນວາລະສານກໍ່ສ້າງພັກ ທີ່ໃຫ້ສ້າງໂອກາດໃຫ້ຂ້າພະເຈົ້າໄດ້ມີຄຳເຫັນ. ຂໍຂອບໃຈ. ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ແມ່ນຄຳໃຫ້ສຳພາດຂອງບາງຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ທີ່ເວົ້າເຖິງຄວາມຮູ້ສຶກ ແລະ ຄວາມໝາຍສຳຄັນຂອງກອງປະຊຸມ ຕິດພັນກັບວຽກງານວິຊາສະເພາະທີ່ເປັນກົມເສນາທິການໃຫ້ຄະນະພັກຄະນະຈັດຕັ້ງສູນກາງພັກ. ເຈົ້າ ແມ່ນແລ້ວ ທ່ານຜູ້ຊົມທີ່ເຄົາລົບ ແລະ ອາທິດໜ້າພວກເຮົາຍັງຈະສືບຕໍ່ນຳສະເໜີຄວາມຮູ້ສຶກຂອງບາງຜູ້ແທນທີ່ເຂົ້າຮ່ວມໃນກອງປະຊຸມໃຫຍ່ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ຕໍ່ບັນດາທ່ານຕື່ມອີກ. ເຈົ້າ ທ່ານສາມາດຕິດຕາມຮັບຊົມລາຍການກໍ່ສ້າງພັກໄດ້ໃນທຸກໆວັນຈັນ ພາກເຊົ້າເວລາ 10 ໂມງ 25 ນາທີ ແລະ ພາກຄ່ຳເວລາ 20 ໂມງ 10 ນາທີ. ຫາກທ່ານຜູ້ຊົມມີຄຳຄິດເຫັນເປັນປະການໃດ ກໍສາມາດຕິດຕໍ່ມາຫາພວກເຮົາໄດ້ທີ່ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ໝາຍເລກໂທລະສັບ 021911227 ແລະ 021911229. ມາຮອດນີ້ ພິທີກອນທັງສອງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບມື້ນີ້ ສະບາຍດີ.